ສະບາຍດີຍາມແລງພີ່ນ້ອງ ນັ່ງເຝົ້າຕະກ້າເນາະ ກໍເລີຍຍ້ອມຜົມ ຍ້ອມຫຍັງເລີຍ ຖືໂອກາດຍາມວ່າງພີ່ນ້ອງ ບໍ່ທັນລ້າງຫົວຊ້ຳ ນັ່ງເຝົ້າຕະກ້າຢູ່ ຕະກ້າກໍໜ້າຈະບໍ່ພໍໜ້າພີ່ນ້ອງ ເພາະວ່ານົກກະຈາບນົກກະຈິບລົງກິນຈົນເບິດເນາະ ສັງເກດເບິ່ງເຂົ້າເຂົາຈົນວ່າ ທັງນົກກະຈາບນົກກະຈິບ ແລ້ວກະເປັດໄກ່ນຳເຮືອນແດ່ເນາະ ກ້າກໍໜ້າຈະບໍ່ພໍ ຝົນຟ້າກໍບໍ່ຕົກ ເກັບເງິນ ເກັບເງິນວ່າຢາກຊື້ຈັກປັ່ນເຂົ້າ ຢາກຊື້ຈັກອັນຢອດເນາະ ຈັກຢອດເຂົ້າ ແຕ່ວ່າເກັບເງິນບໍ່ໄດ້ພີ່ນ້ອງ ປີນີ້ໜ້າຈະບໍ່ໄດ້ ໜ້າຈະເປັນປີໜ້າເນາະ ເພາະວ່າຂ້ອຍໄປຖາມລາຄາຢູ່ 6,650,000 ເນາະ ເປັນເງິນບາດກໍໜ້າຈະຕົກຢູ່ປະມານໝື່ນພີ່ນ້ອງ ຂໍອະນຸຍາດບໍ່ໄດ້ໃສ່ເສື້ອມື້ນີ້ເນາະ ຈະບໍ່ສຸພາບປານໃດ ໜ້າຈະເປັນປີໜ້າພີ່ນ້ອງ ເພາະວ່າປີນີ້ຫຍຸ້ງຍາກຫຼາຍ ເພາະວ່າການເຮັດໄຮ່ເຮັດນາຊຸມື້ນີ້ມັນກໍຍາກເນາະ ຫຼັກໆເລີຍຄືແຮງງານພີ່ນ້ອງ ມີແຕ່ຊິຊື້ໂຮມເງິນໄດ້ຈັກຢອດເຂົ້າມາແລ້ວກໍຊິສຳບາຍຈັກໜ້ອຍ ເພາະວ່າເຮົາກໍບໍ່ໄດ້ໃຊ້ເວລາໃນການເຮັດວຽກເຮັດງານ ຫຼືວ່າເຮັດນາຫຼາຍ ຖ້າຍັງເຮັດນາແບບເກົ່າບໍ່ໄດ້ເນາະ ຈັກອັນໃດຢາກຫາເງິນ ຈັກອັນໃດຢາກເຮັດນາ ມັນຫຍຸ້ງຍາກຫຼາຍພີ່ນ້ອງ ກໍເລີຍນັ່ງວ່າງໆເນາະ ນັ່ງວ່າງໆກໍເລີຍມາຂຽນເພງຫຼິ້ນພີ່ນ້ອງ ຂຽນແຕ່ວ່າຍັງບໍ່ແລ້ວເນາະ ຍັງລຽບລອກລຽບລຽງ ໃສ່ທຳນອງ ໃສ່ຄອດເນາະ ມາຟັງກັນຄ່າວໆເບິ່ງພີ່ນ້ອງ ຈັ່ງໃດກໍຂໍອະໄພເນາະ ບັນດາອາຈານທຸກທ່ານ ຖ້າຜິດພາດກໍໄດ້ ເພາະວ່າເປັນມືສະໝັກຫຼິ້ນເນາະ ອັນນີ້ກໍຈະເປັນຈັງຫວະລຳວົງພີ່ນ້ອງ ຈັງຫວະລຳວົງເນາະ ຟັງຄ່າວໆເບິ່ງພີ່ນ້ອງ ຍິງໝາຍເລກໜຶ່ງ ຄົງບໍ່ມີໃຜທຽບເທົ່ານ້ອງນາງ ຮູບຮ່າງໜ້າຕາແອວບາງ ຄວາມງາມບໍ່ໄດ້ເສີມແຕ່ງ ໜ້າຕາອ່ອນຫວານ ໜ້າຕາອ່ອນຫວານ ວາຈາສົມເປັນຍິງລາວ ສອງພວງແກ້ມຊວນໃຫ້ຍວນເຍົາ ອ້າຍຫຼົງຮັກເຈົ້າແລ້ວສາວຄຳມ່ວນເອີຍ ແຫຼ່ງວັດທະນະທຳ ພະທາດສີໂຄດຕະບອງ ສວຍງາມດັ່ງທອງ ຊາວພີ່ນ້ອງພາກັນກາບໄຫວ້ ຖ້ຳນາງແອ່ນຖ້ຳຊ້າງ ນ້ອງນາງຍັງຊວນອ້າຍໄປ ໄດ້ມາເຫັນແລ້ວບໍ່ຢາກໄກ ຫຼົງຮັກສາມໄວ ສາວແຂວງຄຳມ່ວນເອີຍ ຄ່າວໆ ພີ່ນ້ອງເອີຍ ເພາະວ່າລໍຕິດຕາມເນາະ ຝາກຕິດຕາມທາງຊ່ອງຊາວນາສະຕູດິໂອເນາະ ແລ້ວກໍອີກຊ່ອງໜຶ່ງນັ້ນກໍຄື ຕໍ່ຄຳນຳເຮັດຊ່ອງເພີ່ມອີກ ນັ້ນກໍຄືທົດແທນຊ່ອງເກົ່າເນາະ ຊ່ອງບ່າວຄຳມ່ວນພີ່ນ້ອງ ຈັ່ງໃດກໍຝາກເຂົ້າໄປຕິດຕາມເນາະ ກົດຕິດຕາມ ກົດຊັບ ກົດໄລໃຫ້ ເພື່ອເປັນກຳລັງໃຈ ຕອນນີ້ກໍຍັງຜູ້ຕິດຕາມຊ່ອງບ່າວຄຳມ່ວນມີແຕ່ 9 ຄົນ 10 ຄົນເນາະ ເພາະວ່າເປີດໃໝ່ ສ່ວນຊ່ອງຊາວນາສະຕູດິໂອນີ້ກໍປະມານ 60-70 ຄົນເນາະ ຈັ່ງໃດກໍຝາກພີ່ຝາກນ້ອງເຂົ້າໄປຕິດຕາມໃຫ້ເນາະ ເພື່ອເປັນກຳລັງໃຈໄດ້ເດີນຕໍ່ພີ່ນ້ອງ ຂອບໃຈ ບາຍບາຍ.